ທາງເມືອງຄຳ ແຂວງຊຽງຂວາງ ໄດ້ຈັດພິທີປະກາດໂຮມຫ້ອງການຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມເມືອງ ເຂົ້າກັບຫ້ອງການກະສິກຳ ແລະ ປ່າໄມ້ເມືອງ. ວັນທີ 4 ພະຈິກ 2025 ເມືອງຄຳ ແຂວງຊຽງຂວາງ ໄດ້ຈັດພິທີປະກາດໂຮມຫ້ອງການຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ເຂົ້າກັບຫ້ອງການກະສິກຳ ແລະ ປ່າໄມ້ເມືອງ ຢູ່ທີ່ສະໂມສອນປົກຄອງເມືອງ ພາຍໃຕ້ການເຂົ້າຮ່ວມເປັນປະທານຂອງທ່ານ ວັນໄຊ ອິນປັນຍາ ກຳມະການພັກແຂວງ, ເລຂາພັກເມືອງ, ມີຫົວໜ້າ, ຮອງຫົວໜ້າຫ້ອງການ, ທີມງານຄະນະປັບປຸງກົງຈັກລັດຂັ້ນແຂວງ, ຂັ້ນເມືອງ, ຕະຫຼອດຮອດພະນັກງານທັງສອງຫ້ອງການເຂົ້າຮ່ວມ. ໃນພິທີ, ທ່ານ ສົມດີ ໄຊຍະທິລາດ ຮອງຫົວໜ້າຄະນະຈັດຕັ້ງເມືອງ ໄດ້ຂຶ້ນຜ່ານມະຕິຂອງສະພາປະຊາຊົນແຂວງ ວ່າດ້ວຍການຮັບຮອງເອົາການໂຮມກົງຈັກການຈັດຕັ້ງແຂວງຊຽງຂວາງ, ແຈ້ງການຂອງກະຊວງກະສິກຳ ແລະ ສິ່ງແວດລ້ອມ ໃນການປັບປຸງກົງຈັກການຈັດຕັ້ງພະແນກກະສິກຳ ແລະ ສິ່ງແວດລ້ອມແຂວງ ແລະ ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ ໃນຂອບເຂດທົ່ວປະເທດ, ເຊິ່ງໄດ້ກຳນົດເອົາໂຄງປະກອບ ກົງຈັກການຈັດຕັ້ງຂອງຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ ເປັນເກົ້າໜ່ວຍງານຄື ໜ່ວຍງານບໍລິຫານ, ແຜນການ, ຈັດຕັ້ງ ແລະ ກວດກາ, ໜ່ວຍງານສົ່ງເສີມກະສິກຳ ແລະ ສະຫະກອນ, ໜ່ວຍງານປູກຝັງ, ໜ່ວຍງານລ້ຽງສັດ ແລະ ການປະມົງ, ໜ່ວຍງານຊົນລະປະທານ, ຊັບພະຍາກອນນ້ຳ, ອຸຕຸນິຍົມ ແລະ ອຸທົກກະສາດ, ໜ່ວຍງານສິ່ງແວດລ້ອມ ແລະ ປ່າໄມ້, ໜ່ວຍງານຄຸ້ມຄອງ ແລະ ພັດທະນາທີ່ດິນ, ໜ່ວຍງານພັດທະນາຊົນນະບົດ ແລະ ຫຼຸດຜ່ອນຄວາມທຸກຍາກ, ໜ່ວຍງານກວດກາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ. ພ້ອມນັ້ນ, ຄະນະປັບປຸງກົງຈັກຂັ້ນເມືອງໄດ້ຜ່ານມະຕິຕົກລົງວ່າດ້ວຍການບົ່ງຕົວແຕ່ງຕັ້ງຄະນະໜ່ວຍພັກຮາກຖານຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ, ໂດຍໄດ້ເຫັນດີເປັນເອກະພາບແຕ່ງຕັ້ງສະຫາຍ ສາຍລົມ ເອີນທະວັນ ເປັນເລຂາໜ່ວຍພັກຮາກຖານ, ສະຫາຍ ຄຳປານ ໂພສີສຸລາດ ເປັນຮອງເລຂາໜ່ວຍພັກຮາກຖານ, ສະຫາຍ ແສງ ບຸນມີໄຊ ເປັນກຳມະການໜ່ວຍພັກຮາກຖານ. ພ້ອມນັ້ນກໍຍັງໄດ້ຜ່ານມະຕິຕົກລົງວ່າດ້ວຍການແຕ່ງຕັ້ງຫົວໜ້າ, ຮອງຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ, ໂດຍແຕ່ງຕັ້ງເອົາສະຫາຍ ສາຍລົມ ເອີນທະວັນ ເປັນຫົວໜ້າ, ທ່ານ ຄຳປານ ໂພສີສຸລາດ, ທ່ານ ແສງ ບຸນມີໄຊ, ທ່ານ ໝອນແກ້ວ ແສງມີລາທີ, ທ່ານ ສີສະຫວາດ ຄິວມາລາ, ທ່ານ ຄຳໝັ້ນ ເທບທິດາ ເປັນຮອງຫົວໜ້າ, ຜ່ານຂໍ້ຕົກລົງວ່າດ້ວຍການສັບຊ້ອນ ແລະ ແຕ່ງຕັ້ງພະນັກງານໜ່ວຍງານຂອງຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ, ແຕ່ງຕັ້ງທ່ານ ວຽງລະຄອນ ພັນວົງສອນ ເປັນຫົວໜ້າໜ່ວຍງານບໍລິຫານ, ແຜນການ, ຈັດຕັ້ງ ແລະ ກວດກາ, ທ່ານ ໄຊທອງ ບຸດພະວົງ ເປັນຫົວໜ້າໜ່ວຍງານສົ່ງເສີມກະສິກຳ ແລະ ສະຫະກອນ, ທ່ານ ວັນໄຊ ທິບບຸດດີ ເປັນຫົວໜ້າໜ່ວຍງານປູກຝັງ, ທ່ານ ນາງ ປອກ ເພັງລາວົງ ເປັນຫົວໜ້າໜ່ວຍງານລ້ຽງສັດ ແລະ ການປະມົງ, ທ່ານ ສົມພົນ ສົມວົງສາ ເປັນຫົວໜ້າໜ່ວຍງານຊົນລະປະທານ, ຊັບພະຍາກອນນ້ຳ, ອຸຕຸນິຍົມ ແລະ ອຸທົກກະສາດ, ທ່ານ ວຽງໄຊ ມົ້ວ ເປັນຫົວໜ້າໜ່ວຍງານສິ່ງແວດລ້ອມ ແລະ ປ່າໄມ້, ທ່ານ ສົມຊາຍ ລັດຕະພົນ ເປັນຫົວໜ້າໜ່ວຍງານຄຸ້ມຄອງ ແລະ ພັດທະນາທີ່ດິນ, ທ່ານ ຄຳດີ ພີລະພົງ ເປັນຫົວໜ້າໜ່ວຍງານພັດທະນາຊົນນະບົດ ແລະ ຫຼຸດຜ່ອນຄວາມທຸກຍາກ, ທ່ານ ສົມສັກ ນັນທະວົງ ເປັນຫົວໜ້າໜ່ວຍງານກວດກາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ. ຕອນທ້າຍ, ທ່ານ ວົງໄຊ ອິນປັນຍາ ກໍໄດ້ໃຫ້ກຽດຂຶ້ນມີຄຳຄິດຄຳເຫັນຕໍ່ພິທີຄັ້ງນີ້ຕື່ມອີກ.